ຈະສືບຕໍ່ແກ້ໄຂ. ລັດຖະມົນຕີໂຍທາທິການ ແລະ ຂົນສົ່ງຊີ້ແຈງ ແມ່ນຈະສືບຕໍ່ແກ້ໄຂບັນຫາທີ່ຄົງຄ້າງຂອງໂຄງການກໍ່ສ້າງທາງດ່ວນນະຄອນຫຼວງວຽງຈັນຫາເມືອງວັງວຽງ. ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງຊີ້ແຈງ ຈະສືບຕໍ່ແກ້ໄຂບັນຫາທີ່ຄົງຄ້າງຂອງໂຄງການກໍ່ສ້າງເສັ້ນທາງດ່ວນ ນັບຕັ້ງແຕ່ນະຄອນຫຼວງວຽງຈັນຫາເມືອງວັງວຽງ ໂດຍໃນວາລະດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ບັນດາສະມາຊິກສະພາແຫ່ງຊາດ ກໍຄືຄະນະປະຈຳສະພາແຫ່ງຊາດ ແລະ ປະຊາຊົນ ແມ່ນໃຫ້ຄວາມສົນໃຈກ່ຽວກັບການແກ້ໄຂຜົນກະທົບຈາກໂຄງການກໍ່ສ້າງເສັ້ນທາງດ່ວນແຕ່ນະຄອນຫຼວງວຽງຈັນຫາເມືອງວັງວຽງ. ຕໍ່ກັບບັນຫາດັ່ງກ່າວ, ທ່ານ ງາມປະສົງ ເມືອງມະນີ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ຍທຂ ຊີ້ແຈງວ່າ ໂຄງການກໍ່ສ້າງເສັ້ນທາງດ່ວນແຕ່ນະຄອນຫຼວງວຽງຈັນຫາເມືອງວັງວຽງ ໄດ້ເລີ່ມກໍ່ສ້າງແຕ່ທ້າຍປີ 2018 ແລະ ເປີດນຳໃຊ້ໃນປີ 2020 ເປັນຕົ້ນມາ. ສຳລັບການແກ້ໄຂຜົນກະທົບນັ້ນ ແມ່ນໄດ້ສຸມໃສ່ການແກ້ໄຂບັນຫາວຽກທີ່ຍັງຄົງຄ້າງ ເນື່ອງຈາກວ່າທາງດ່ວນແມ່ນຕັດກັບທາງຫຼວງແຫ່ງຊາດ, ທາງຫຼວງທ້ອງຖິ່ນ, ທາງເຂົ້າສູ່ເຂດທຳການຜະລິດ, ລວມມີທັງໝົດແມ່ນ 90 ຈຸດ, ໃນນັ້ນແກ້ໄຂແລ້ວ 86 ຈຸດ ແລະ ຍັງຄົງຄ້າງສີ່ຈຸດ. ການແກ້ໄຂວຽກປັບປຸງປ້າຍສັນຍານຈະລາຈອນ, ເຄື່ອງໝາຍແນະນຳ ແລະ ປ້າຍອື່ນໆຕາມທາງດ່ວນທີ່ບໍ່ຖືກຕ້ອງຕາມຫຼັກໄວຍາກອນຂອງພາສາລາວ, ພ້ອມທັງໄດ້ຕິດຕັ້ງບໍ່ສອດຄ່ອງກັບສະຖານທີ່ຕົວຈິງ, ມີທັງໝົດ 118 ປ້າຍ, ໄດ້ແກ້ໄຂແລ້ວ 87 ປ້າຍ ແລະ ຍັງຄົງຄ້າງ 31 ປ້າຍ. ການແກ້ໄຂບັນຫາຕອນດິນທີ່ບໍ່ມີທາງເຂົ້າຢູ່ເມືອງນາຊາຍທອງມີ 13 ຕອນດິນ, ໄດ້ແກ້ໄຂສຳເລັດແລ້ວລະສີ່ຕອນດິນ, ຍັງເກົ້າຕອນດິນ. ບັນຫາໄຟແສງສະຫວ່າງໃນອຸໂມງໃນປັດຈຸບັນນີ້ແມ່ນກຳລັງແກ້ໄຂຢູ່. ເວລາເກີດອຸບັດຕິເຫດຢູ່ຕາມເສັ້ນທາງດ່ວນ, ເຈົ້າໜ້າທີ່ພົບຄວາມຫຍຸ້ງຍາກໃນການເຂົ້າໄປໄກ່ເກ່ຍບັນຫາ, ບັນຫາການກໍ່ສ້າງກິດຈະການທີ່ຈຳເປັນຕິດພັນກັບທາງດ່ວນທີ່ບໍລິສັດຍັງບໍ່ທັນໄດ້ດຳເນີນການກໍ່ສ້າງ ເປັນຕົ້ນແມ່ນຈຸດບໍລິການສອງຈຸດ ແລະ ກະຈຸດພັກລົດອີກສອງຈຸດ. ສຳລັບທິດທາງແກ້ໄຂໃນຕໍ່ໜ້າ ແມ່ນຈະໄດ້ສືບຕໍ່ສົມທົບກັບຂະແໜງການທີ່ກ່ຽວຂ້ອງຂອງສູນກາງ, ທ້ອງຖິ່ນ ແລະ ກະບໍລິສັດຜູ້ລົງທຶນ ເພື່ອປຶກສາຫາລື ແລະ ຊອກບັນຫາທາງອອກ ການແກ້ໄຂບັນຫາທີ່ຍັງຄົງຄ້າງໃຫ້ສຳເລັດ. ນີ້ຖືວ່າເປັນການກ່າວຂອງທາງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ເພິ່ນວ່າຈະສືບຕໍ່ແກ້ໄຂທີ່ຄົງຄ້າງຂອງໂຄງການທາງດ່ວນນະຄອນຫຼວງວຽງຈັນຫາເມືອງວັງວຽງ. ນອກຈາກທີ່ໄດ້ກ່າວມາຂ້າງເທິງນັ້ນ, ຍັງມີຈຸດໃດອີກແດ່ທີ່ທ່ານຜູ້ຊົມຄິດວ່າຄວນຈະໄດ້ຮັບການປັບປຸງແກ້ໄຂ? ທ່ານຜູ້ຊົມກໍສາມາດສະແດງຄວາມຄິດຄວາມເຫັນດ້ວຍຄວາມສ້າງສັນໄວ້ກ້ອງຄອມເມັນນີ້ດ້ວຍ. ຂອບໃຈທີ່ຕິດຕາມຮັບຊົມ. ສະບາຍດີ.